ສະບາຍດີເນາະທຸກຄົນເນາະ ສະບາຍດີເນາະ. ສຳລັບຄລິບນີ້ເນາະ ຂ້າພະເຈົ້າຕັ້ງໃຈຈະມາສົ່ງຂ່າວເນາະ ໃຫ້ກັບຍາດຕິພີ່ນ້ອງເນາະ ຫຼືວ່າໝູ່ຄູ່ຄົນຮັກຄົນແພງ ຫຼືວ່າຄົນຮູ້ຈັກຢູ່ທາງເຟສບຸກກໍດີເນາະ ຫຼືວ່າຜູ້ໃດກໍແລ້ວແຕ່ເນາະ ທີ່ວ່າໄດ້ເຫັນຄລິບນີ້ເນາະ ຢາກໃຫ້ຕັ້ງໃຈເບິ່ງເນາະ. ສຳລັບຄົນທີ່ວ່າຢາກມີທຸລະກິດເປັນຂອງຕົວເອງເນາະ ເພາະວ່າຍຸກນີ້ສະໄໝນີ້ນະ ຖ້າວ່າເຮົາຍັງເຮັດວຽກໂດຍທີ່ເປັນພະນັກງານປະຈຳນະ ມັນຍາກທີ່ວ່າເຮົາຈະສາມາດດຳລົງຊີວິດຢູ່ໃນຍຸກປັດຈຸບັນນີ້ໄດ້ເນາະ. ເພາະສະນັ້ນແລ້ວ ຖ້າວ່າຢາກຫຼຸດພົ້ນເນາະ ບອກໄດ້ເລີຍວ່າຢາກຫຼຸດພົ້ນຫັ້ນແຫຼະເນາະ ເຮົາຕ້ອງໄດ້ມີທຸລະກິດເປັນຂອງຕົວເອງເນາະ ແລະ ເຮົາຕ້ອງໄດ້ລົງທຶນເຮັດຫຍັງເພື່ອໃຫ້ເຮົາມີຄວາມປອດໄພທີ່ສຸດ ຄຸ້ມຄ່າທີ່ສຸດ ແລະກະສະບາຍທີ່ສຸດເນາະ. ເຮົາຕ້ອງໄດ້ເລືອກທຸລະກິດໃດ ດຽວຈະມາແນະນຳທຸກຄົນເນາະ ດຽວຈະມາແນະນຳ ເພາະວ່າໂອກາດເນາະ ມັນເຂົ້າມາແຕ່ລະຊ່ວງ ແຕ່ລະຊ່ວງນີ້ມັນຈະບໍ່ຄືກັນທຸກຄົນເນາະ. ໂອກາດນີ້ມັນຜ່ານມາແລ້ວມັນກໍຜ່ານໄປເນາະ ຖ້າວ່າມັນເຂົ້າມາແລ້ວເຮົາຫາກບໍ່ຄວ້າໂອກາດເນາະ ມັນກໍຈະກາຍເປັນອາກາດທຸກຄົນ. ການເຮັດທຸລະກິດອັນໃດອັນໜຶ່ງກໍຄືກັນເນາະ ຖ້າວ່າເຮົາຫາກເຮັດຖືກຊ່ວງ ຖືກເວລາ ຖືກສະຖານທີ່ ມັນກໍຈະມີຜົນດີກັບເຮົາ. ແຕ່ຖ້າວ່າເຮົາຊ້າໄປແລ້ວເລັກໆນ້ອຍໆບໍ ຫຼືວ່າຊ້າໄປຫຼາຍເຕີບນີ້ນະ ກວ່າຈະມານຳເຮັດ ຫຼືວ່າມາເຮັດຫັ້ນນະ ມັນບໍ່ທັນໝູ່ລະ. ເພາະສະນັ້ນແລ້ວ ເມື່ອມີໂອກາດແລ້ວຄວນຄວ້າໄວ້ເນາະ. ໂອເຄເນາະທຸກຄົນເນາະ. ເພາະສະນັ້ນແລ້ວ ເພື່ອບໍ່ເປັນການເສຍເວລາ ດຽວຂ້າພະເຈົ້າຈະຂໍເລີ່ມເລີຍເນາະ. ການທີ່ວ່າຈະເຮັດທຸລະກິດອັນໃດອັນໜຶ່ງ ແນ່ນອນວ່າເຮົາຕ້ອງມີທຶນບໍ່ຫຼາຍກໍໜ້ອຍເນາະ ບໍ່ຫຼາຍກໍໜ້ອຍ. ເຮົາຈະໃຊ້ທຶນພຽງແຕ່ 60,000 ບາດ ໃນທີ່ນີ້ໃນການລົງທຶນໃນການເຮັດທຸລະກິດໂຕນີ້ເນາະ ໃນການເຮັດທຸລະກິດໂຕນີ້ເນາະ. ແລ້ວເຮົາຕ້ອງເລືອກໂຕໃດເນາະ ເພື່ອໃຫ້ມັນມີຄວາມປອດໄພທີ່ສຸດເນາະ. ອັນດັບທຳອິດທີ່ວ່າຢາກໃຫ້ເບິ່ງກ່ອນກໍຄືເນາະ ທຸລະກິດທີ່ວ່າເຮົາເຮັດຫັ້ນນະ ຕ້ອງມີຄວາມປອດໄພທີ່ສຸດ ເປັນອັນດັບທຳອິດເນາະ. ເຮົາຕ້ອງໄດ້ພິຈາລະນາໂຕນີ້ຂຶ້ນມາກ່ອນເນາະ. ອັນດັບທຳອິດຄືຕ້ອງປອດໄພທີ່ສຸດ ແລ້ວກໍຈະໃຫ້ດີຂຶ້ນມາກໍຄືຄຸ້ມຄ່າທີ່ສຸດ. ອັນນີ້ຄືເຮົາ ຖ້າວ່າເຮົາເລືອກໄດ້ຫັ້ນນະ ເຮົາຕ້ອງເລືອກທີ່ມັນປອດໄພທີ່ສຸດ ຄຸ້ມຄ່າທີ່ສຸດ ແລ້ວກໍສະບາຍທີ່ສຸດ. ບັດນີ້ເຮົາຈະເຮັດຫຍັງລະ ໃນທຸລະກິດທີ່ແບບວ່າມັນມີທັງຄວາມປອດໄພທີ່ສຸດ ຄຸ້ມຄ່າທີ່ສຸດ ແລ້ວກໍສະບາຍທີ່ສຸດເນຍ ມັນມີຫຍັງແດ່? ອັນນີ້ກໍລະນີທຳອິດເນາະ ຖ້າວ່າເຮົາມີເງິນ 60,000 ບາດ ເອົາໄປຝາກທະນາຄານນີ້ ຖາມວ່າປອດໄພບໍ່? ເອີ ປອດໄພ. ຖາມວ່າຄຸ້ມຄ່າບໍ່? ອັນນີ້ໃຫ້ຜູ້ທ່ານຄິດເອົາເອງເນາະ ຝາກເງິນ 12 ເດືອນ ປີໜຶ່ງໄດ້ແຕ່ 1,700 ບາດ ຖາມວ່າຄຸ້ມຄ່າບໍ່? ສະບາຍບໍ່? ເອີ ສະບາຍຢູ່ເນາະ ບໍ່ໄດ້ເຮັດຫຍັງ ຝາກໄວ້. ແຕ່ຖາມວ່າມັນຄຸ້ມຄ່າບໍ່? ຂ້າພະເຈົ້າບອກເລີຍວ່າມັນບໍ່ຄຸ້ມຄ່າເນາະ. ບັດນີ້ຖ້າວ່າເອົາໄປເຮັດອັນອື່ນເດ ສົມມຸດເອົາໄປເປີດຮ້ານອັນໃດອັນໜຶ່ງເນາະ ຍົກຕົວຢ່າງເປັນຮ້ານຂາຍຢາ ສະເພາະຄ່າເຊົ່າຊື່ໆນີ້ ປີລະ 60,000 ປີລະ 60,000 ບໍ່ລວມທັງການຊື້ຢາ ຊື້ອຸປະກອນອີ່ຫຍັງຕ່າງໆເຂົ້າມາໃນຮ້ານນີ້ ມັນກໍບໍ່ໄດ້ແລ້ວ. ແລ້ວຖາມວ່າຂາຍ ທຸລະກິດເປີດຮ້ານຂາຍຢານີ້ ຖາມວ່າຂາຍໄດ້ບໍ່ເດືອນລະ 10,000 ບາດ ຖາມວ່າຂາຍໄດ້ບໍ່ເນາະ? ມັນກໍແລ້ວແຕ່ຮ້ານເນາະ ແຕ່ວ່າຄູ່ແຂ່ງຫຼາຍເນາະ. ຢາມັນບໍ່ແມ່ນວ່າທຸກຄົນຕ້ອງກິນຕ້ອງໃຊ້ເນາະ ມັນເປັນສິ່ງທີ່ແບບວ່າຄົນເຈັບຄົນເປັນຈຶ່ງໄດ້ກິນເນາະ. ຄືຄົນແຂງແຮງໂດຍປົກກະຕິເຂົາກໍບໍ່ຊື້ກິນບໍ່ຊື້ໃຊ້ຢູ່ແລ້ວຫັ້ນນະເນາະ. ມັນໄດ້ຂາຍເປັນບາງຄັ້ງບາງຄາວເນາະ ແລ້ວກໍຄູ່ແຂ່ງກໍຄ່ອນຂ້າງຫຼາຍຢູ່ເນາະ ມີເກືອບທຸກຊອກທຸກແຈເນາະ. ມັນເປັນສິນຄ້າທີ່ແບບວ່າຈຳເປັນສະເພາະກຸ່ມໃດກຸ່ມໜຶ່ງເທົ່ານັ້ນເນາະ ບໍ່ສະເພາະກັບທຸກຄົນ. ເພາະສະນັ້ນແລ້ວເນາະ ແລ້ວກໍບໍ່ແມ່ນທຸກຄົນຈະຂາຍຢາໄດ້ເນາະ ເຈົ້າຕ້ອງໄດ້ໄປຮຽນຈົບແພດການຢາມາຄັກແນ່ຈຶ່ງຈະຂາຍໄດ້ ບໍ່ແມ່ນຄົນທົ່ວໄປຈະຂາຍໄດ້ເນາະ. ຫຼືວ່າຮ້ານອື່ນໆກໍຄືກັນເນາະ. ມາເບິ່ງຕົວຢ່າງຮ້ານທີສອງ ສົມມຸດວ່າເປີດຮ້ານນ້ຳເນາະ ລົງທຶນຢ່າງຕ່ຳກໍບໍ່ຕ່ຳກວ່າ 20-30 ລ້ານ. ແລ້ວຖາມວ່ານ້ຳນີ້ເປັນສິ່ງທີ່ວ່າທຸກຄົນຕ້ອງກິນຕ້ອງໃຊ້ບໍ່? ກໍແນ່ນອນວ່າທຸກຄົນຕ້ອງກິນຕ້ອງໃຊ້ຢູ່ແລ້ວເນາະ ແຕ່ກໍບໍ່ແມ່ນທຸກຄົນສະເໝີໄປເນາະ ເພາະວ່າມັນມີສິນຄ້າທີ່ແບບວ່ານອກຈາກນ້ຳແລ້ວ ເຂົາສາມາດກິນອັນອື່ນແທນໄດ້ ບໍ່ແມ່ນສິນຄ້າທີ່ແບບວ່າຈຳເປັນຫຼາຍຫັ້ນນະເນາະ ເຮົາກິນນ້ຳອັນອື່ນແທນໄດ້ຫັ້ນນະ. ແລ້ວຖາມວ່າລາຍໄດ້ຈາກການຂາຍນ້ຳນີ້ເດືອນໜຶ່ງໄດ້ປະມານເທົ່າໃດເນາະ? ລົງທຶນຫຼາຍເທົ່າໃດເນາະ? ຕ້ອງໄດ້ເປີດຮ້ານທຸກມື້ບໍ່? ປິດຮ້ານໄປແລ້ວໄດ້ບໍ່ເນາະ? ອັນນີ້ໃຫ້ພິຈາລະນານຳກັນເນາະ. ອັນນີ້ເປັນກໍລະນີທີສອງເນາະ ສົມມຸດວ່າເປີດຮ້ານນ້ຳ ກໍມີຕົ້ນທຶນຄືກັນເນາະ ໃນການເຮັດທຸລະກິດໂຕນີ້ເນາະ. ບາດນີ້ເນາະ ສິ່ງທີ່ວ່າຂ້າພະເຈົ້າຢາກແນະນຳກໍຄືເນາະ ການເຮັດທຸລະກິດກັບ Selection ນະປັດຈຸບັນນີ້ເນາະ ໂອກາດມີຮອດວັນທີ 30 ເດືອນພຶດສະພານີ້ເທົ່ານັ້ນເນາະ. ໂອກາດສຳລັບ Selection ໃນຊ່ວງນີ້ເປັນຊ່ວງທີ່ດີທີ່ສຸດທີ່ກຳລັງຈະໝົດແລ້ວໃນຊ່ວງວັນທີ 30 ພຶດສະພານີ້ເທົ່ານັ້ນເນາະ. ແລະທຸລະກິດໂຕນີ້ມັນດີຈັ່ງໃດທຸກຄົນ? ທຸລະກິດໂຕນີ້ມັນດີຈັ່ງໃດເນາະ? ທຸລະກິດໂຕນີ້ເນາະ ໂປຣໂມຊັນໂຕນີ້ເນາະ ເຂົາເປີດໃຫ້ຂາຍຫຸ້ນເນາະ. ຫຸ້ນໂຕນີ້ເປັນຫຸ້ນຂອງໂປຣເຈັກຮ້ານຄ້າຊຸມຊົນເນາະ ໃນລາຄາ 59,800 ບາດ ບໍ່ຮອດ 60,000 ເນາະ. ແລະສິ່ງທີ່ເຮົາຈະໄດ້ຮັບໄດ້ນີ້ມີຫຍັງແດ່ເນາະ? ເຮົາຈະໄດ້ຫຸ້ນຢູ່ທັງໝົດຢູ່ 1,000 ຫຸ້ນເນາະ. ເຮົາຈະໄດ້ຫຸ້ນຢູ່ທັງໝົດ 1,000 ຫຸ້ນເນາະ. ເຊິ່ງຢູ່ໃນ 500 ຫຸ້ນນີ້ຈະເປັນຫຸ້ນຊື້ເນາະ ແລ້ວກໍອີກ 500 ຫຸ້ນເປັນຫຸ້ນຟຣີແຖມໃຫ້ເນາະ. ຫຸ້ນຟຣີກັບຫຸ້ນຊື້ນີ້ຕ່າງກັນຢູ່ບ່ອນວ່າ ຫຸ້ນຊື້ອາດຈະໄດ້ປັນຜົນໄວກວ່າ 3 ປີເນາະ ແຕ່ຫຸ້ນຟຣີນີ້ຈະໄດ້ປັນຜົນເມື່ອຄົບກຳນົດ 3 ປີເນາະ ກໍຄື 3 ປີຂ້າງໜ້າ. ປີນີ້ເປັນປີທີ 1 ເນາະ ກໍຄືປີ 2024 25 26 ເນາະ. ເມື່ອຄົບປີ 2026 ກໍຈະໄດ້ຮັບປັນຜົນເນາະ. ຜູ້ໃດມີຫຸ້ນຫຼາຍກໍຈະໄດ້ຮັບປັນຜົນຫຼາຍເນາະ. ເຊິ່ງເພິ່ນຄາດການຕ່ຳໆໃນເບື້ອງຕົ້ນກໍຄືຫຸ້ນລະ 23 ບາດເນາະ ຕໍ່ຫຸ້ນເນາະ. 1,000 ຫຸ້ນກໍຈະໄດ້ປະມານ 23,000 ບາດເນາະ ໃນ 3 ປີຂ້າງໜ້າ. ອັນນີ້ຄືສິ່ງທີ່ຈະໄດ້ໃນ 3 ປີຂ້າງໜ້າ. ແຕ່ສິ່ງທີ່ຈະໄດ້ໃນປັດຈຸບັນນີ້ກໍຄືເນາະ ໜຶ່ງ ເຮົາມີຕຳແໜ່ງ Supreme ເນາະ. ຕຳແໜ່ງໂຕນີ້ເປັນຕຳແໜ່ງນັກທຸລະກິດທີ່ວ່າຢູ່ໃນ Selection ເນາະ. ເຮົາສາມາດໃຊ້ຕຳແໜ່ງນີ້ເນາະ ໃນການຫາລາຍໄດ້ຈາກຊ່ອງທາງອື່ນໆ ມີບໍ່ຕ່ຳກວ່າແປດຊ່ອງທາງເນາະ. ເນາະ ສຳລັບຕຳແໜ່ງ Supreme ນີ້ມີລາຍໄດ້ຢູ່ປະມານແປດຫາເກົ້າຊ່ອງທາງດ້ວຍກັນເນາະ. ແລະສິ່ງທີ່ເຮົາຈະໄດ້ທັນທີກໍຄືທຸກໆເດືອນເນາະ ກໍຄືເຮົາຈະມີລະບົບໄລເນາະ ພ້ອມດ້ວຍມີຊ່ອງໄລສົດ ແລ້ວກໍມີທີມງານມາໄລສົດຂາຍເຄື່ອງໃຫ້ເຮົາຕະຫຼອດ 24 ຊົ່ວໂມງ. ສິ່ງທີ່ເຮົາຈະໄດ້ໃນແຕ່ລະເດືອນກໍຄືໄດ້ປັນຜົນ 20% ຕໍ່ເດືອນເນາະ. ຕົວນີ້ເປັນປັນຜົນຈາກສີ່ໂມເດວທຸລະກິດ ຢ່າງທີ່ບອກກໍຄືເມື່ອຄົບກຳນົດ 3 ປີຂ້າງໜ້າເນາະ 3 ປີເນາະ ຈຶ່ງຈະໄດ້ປັນຜົນຈາກຕົວນີ້ເນາະ. ແຕ່ທີ່ເຮົາໄດ້ທຸກໆເດືອນກໍຄືເນາະ ຈາກຕົວນີ້ນີ້ ໃນຂໍ້ 3 ນີ້ເນາະ ມີຄົນມາໄລຟ໌ສົດຂາຍເຄື່ອງໃຫ້ເຮົາຕະຫຼອດ 24 ຊົ່ວໂມງ. ແລະ ສີ່ໂມເດວທຸລະກິດມັນມີທຸລະກິດຫຍັງແດ່ເນາະ? ອັນຫຸ້ນພັນຫຸ້ນນະ ທີ່ວ່າເຮົາຈະໄດ້ຮັບ ຄືເຮົາເປັນເຈົ້າຂອງທັງໝົດສີ່ທຸລະກິດດ້ວຍກັນເນາະທຸກຄົນເນາະ. ອັນທຸລະກິດທີໜຶ່ງແມ່ນທຸລະກິດຮ້ານໂອໂຫຊັອບເນາະ ເຊິ່ງວ່າທຸກໆຄົນເນາະ ທີ່ວ່າເປັນເຈົ້າຂອງຫຸ້ນຫັ້ນນະເນາະ 1,000 ຫຸ້ນເນາະ ຈະໄດ້ຮັບຢູ່ທັງໝົດກໍຄືສີ່ທຸລະກິດນີ້ເນາະ ເປັນສ່ຳກັບວ່າເປັນເຈົ້າຂອງສີ່ທຸລະກິດນີ້ເນາະ. ທຸລະກິດທີໜຶ່ງເປັນຮ້ານໂອໂຫຊັອບເນາະ ຫຼືວ່າເປັນຮ້ານຄ້າຊຸມຊົນເນາະ ມັນຄ້າຍໆກັບຮ້ານສະດວກຊື້ທົ່ວໆໄປເນາະ ຄ້າຍໆກັບບິກຊອບ ບິກຊີ ຄ້າຍໆກັບເຊເວັ່ນອີເລເວັ່ນເນາະ ແຕ່ຮ້ານຂອງເຮົານະ ມັນຈະເປັນຮ້ານຄ້າໃນຊຸມຊົນເນາະ ທີ່ວ່າມີພື້ນທີ່ແຕ່ລະສາຂາມີບໍ່ຕ່ຳກວ່າ 2 ໄຮ່ເນາະ ມີບໍ່ຕ່ຳກວ່າ 2 ໄຮ່ ເປັນຮ້ານຄ້າທີ່ໃຫຍ່ຫຼາຍເນາະທຸກຄົນເນາະ ມີພື້ນທີ່ໃຊ້ສອຍກວ້າງຂວາງເນາະ ເຊິ່ງແຕກຕ່າງຈາກຮ້ານອື່ນໆເນາະທຸກຄົນເນາະ. ແລ້ວກະທຸລະກິດທີສອງທີ່ຜູ້ຖືຫຸ້ນ 1,000 ຫຸ້ນຈະໄດ້ຮັບກໍຄືເນາະ ເປັນເຈົ້າຂອງ ຈະໄດ້ສ່ວນແບ່ງຈາກທຸລະກິດທີສອງກໍຄືທຸລະກິດແຟຣນໄຊເນາະ ຫຼືວ່າເປັນຮ້ານນ້ຳເນາະ ຕົວນີ້ເນາະ ເປັນຮ້ານຄ້າຕ່າງໆເນາະ ໃນເບື້ອງຕົ້ນນີ້ຈະມີພຽງແຕ່ແຟຣນໄຊຮ້ານນ້ຳເນາະ. ແລ້ວກະທຸລະກິດທີສາມທີ່ຈະຕາມມາກໍຄືທຸລະກິດຂອງປ້າຍໂຄສະນາເນາະ ປ້າຍໂຄສະນາໃນທີ່ນີ້ເນາະ ເຮົາຈະມີການຮັບເຮັດປ້າຍໂຄສະນາເນາະ ຢູ່ແຕ່ລະສາຂາຂອງຮ້ານຄ້າຊຸມຊົນ ຮ້ານໂອໂຫຊັອບຂອງເຮົາຫັ້ນເນາະ. ທຸລະກິດທີສີ່ເນາະ ເປັນທຸລະກິດການຂາຍເຄື່ອງອອນລາຍເນາະ ເຊິ່ງວ່າສິນຄ້າຂອງເຮົານະມີຢູ່ທັງໝົດແປດໝວດໝູ່ດ້ວຍກັນເນາະ ເຮົາຂາຍເຄື່ອງອອນລາຍຕະຫຼອດ 24 ຊົ່ວໂມງເນາະ ມີຄົນໄລຟ໌ສົດຂາຍເຄື່ອງຕະຫຼອດ 24 ຊົ່ວໂມງເນາະ. ອັນນີ້ເປັນແຜນການໃນການຂະຫຍາຍກິດຈະການ ຫຼືວ່າຮ້ານຄ້າໂອໂຫຊັອບຂອງເຮົາເນາະ. ຄືໃນປີ 67 ເນາະ ກໍຄືປີນີ້ແຫຼະເນາະ ປີ 2024 ເນາະ ເປົ້າໝາຍກໍຄືຈະຂະຫຍາຍຮ້ານຄ້າໃຫ້ຄອບຄຸມ 77 ຈັງຫວັດທົ່ວປະເທດໄທເນາະ ທົ່ວປະເທດໄທເນາະ ແລະ ໃນປີ ໃຫ້ໄດ້ 1,000 ສາຂາເນາະ ໃນປີ 68 ເນາະ ກໍຄືປີ 2025 ເນາະ ແລ້ວກໍບໍ່ເກີນປີ 2026 ນີ້ນະ ຕ້ອງສາມາດຂະຫຍາຍໃຫ້ສາຂາໃຫ້ໄດ້ຄວບຄຸມຢູ່ທີ່ 2,500 ສາຂາທົ່ວປະເທດໄທ. ອັນນີ້ຄືເປົ້າໝາຍຂອງການຂະຫຍາຍຮ້ານຄ້າຂອງເຮົາ. ແນ່ນອນແຫຼະ ຍິ່ງມີຫຼາຍຮ້ານຄ້າເທົ່າໃດ ຍິ່ງມີບ່ອນຜະລິດເງິນໃຫ້ເຮົາຫຼາຍເທົ່ານັ້ນ ເທົ່າທີ່ຈະຫຼາຍໄດ້ເນາະ. ເພາະສະນັ້ນແລ້ວເພິ່ນກໍເລີຍຕັ້ງເປົ້າວ່າ 3 ປີເນາະ ຈຶ່ງຊິສາມາດປັນຜົນໃຫ້ສຳລັບຄົນທີ່ວ່າມີຫຸ້ນເນາະ ອັນນີ້ປັນຜົນສຳລັບຫຸ້ນເນາະ ແຕ່ສຳລັບປັນຜົນໃນທຸລະກິດ ຫຼືວ່າຮ້ານຂາຍເຄື່ອງອອນລາຍຂອງເຮົາຫັ້ນ ຈະປັນຜົນໃຫ້ທຸກໆເດືອນເນາະ ເດືອນໜຶ່ງປັນຜົນໃຫ້ສອງຄັ້ງເນາະ. ແລ້ວກໍພິເສດກວ່ານັ້ນເນາະ ສຳລັບຄົນທີ່ວ່າມີແບຣນສິນຄ້າເປັນຂອງຕົວເອງເນາະ ຈະໄດ້ຮັບບຸລິມະສິດພິເສດກວ່າຄົນອື່ນ ກໍຄືເນາະ ເຈົ້າຂອງແບຣນເນາະ ສາມາດນຳສິນຄ້າເນາະ ມາໃຫ້ບໍລິສັດທຳການກວດສອບຄັດເລືອກເນາະ ຖ້າວ່າສິນຄ້າຂອງເຈົ້າເນາະ ຜ່ານມາດຕະຖານ ມີ ອຢ ຖືກຕ້ອງທຸກຢ່າງ ບໍ່ມີຜົນກະທົບກັບຜູ້ບໍລິໂພກເນາະ ບໍລິສັດຈະນຳສິນຄ້າຂອງເຈົ້າເນາະ ໄປຕິດຕະກ້າເນາະ ເພື່ອຈຳໜ່າຍຂາຍໃນຮ້ານຂອງເຈົ້າເນາະ ທີ່ວ່າເຈົ້າເປັນເຈົ້າຂອງຊ່ອງຫັ້ນແຫຼະເນາະ ແລ້ວກໍບວກເພີ່ມໃຫ້ອີກ 30 ຊ່ອງ. ກໍບໍ່ແນ່ເນາະ ໃນອະນາຄົດ ຖ້າວ່າສິນຄ້າຂອງເຈົ້າຫາກໄດ້ຂາຍດີເນາະ ເປັນສິນຄ້າປັງເນາະ ບໍລິສັດອາດຈະນຳສິນຄ້າຂອງເຈົ້າເນາະ ໄປຈຳໜ່າຍຢູ່ທຸກໆຊ່ອງທາງຂອງທາງບໍລິສັດມີເນາະ ບໍ່ວ່າຈະເປັນຮ້ານອອຟລາຍ ຫຼື ອອນລາຍເນາະ. ແລ້ວກໍແນ່ນອນເຊັ່ນດຽວກັນເນາະ ເຈົ້າຂອງແບຣນກໍຈະມີຊ່ອງເປັນຂອງຕົວເອງເນາະ ແລ້ວກໍມີທີມງານມາໄລຟ໌ສົດໃຫ້ຕະຫຼອດ 24 ຊົ່ວໂມງຄືກັນເນາະ ແລ້ວກໍມີທັງທີມແອດມິນແຫຼະເນາະ. ເຈົ້າຂອງແບຣນກໍຄືກັນເນາະ ໄດ້ຮັບ 1,000 ຫຸ້ນຈາກສີ່ໂມເດວທຸລະກິດຂອງບໍລິສັດມະຫາຊົນເຊັ່ນດຽວກັນເນາະ ແລ້ວກໍໄດ້ຮັບປັນຜົນ 20% ຈາກກຳໄລຍອດຂາຍທີ່ເກີດຂຶ້ນໃນຊ່ອງຂອງເຈົ້າຫັ້ນແຫຼະເນາະ. ອັນນີ້ເຊິ່ງເພິ່ນຄາດການຕ່ຳໆກໍຄືເນາະ ເດືອນໜຶ່ງປະມານ 50,000 ບາດຕໍ່ຊ່ອງຕໍ່ເດືອນເນາະ ອັນນີ້ຄືກຳໄລຂອງຍອດຂາຍທີ່ຈະເກີດຂຶ້ນຕໍ່ຊ່ອງຕໍ່ເດືອນເນາະ ແລ້ວເຮົາຈະໄດ້ຮັບປັນຜົນ 20% ກໍຈະໄດ້ຢູ່ປະມານເດືອນລະ 10,000 ບາດເນາະ ໂດຍທີ່ເຮົາບໍ່ໄດ້ເຮັດຫຍັງເນາະ ໂຕນີ້ມີຄົນ ຢ່າງທີ່ບອກແລ້ວ ມີຄົນຂາຍເຄື່ອງໃຫ້ເຮົາຕະຫຼອດ 24 ຊົ່ວໂມງເນາະ. ຖາມວ່າເຮົາຈະໄດ້ຄືນທຶນເມື່ອໃດເນາະ ປະມານໃຊ້ເວລາປະມານ 6 ເດືອນເນາະ ທີ່ເຫຼືອກໍຄືເປັນກຳໄລເນາະ ທີ່ເຫຼືອເປັນກຳໄລເນາະ. ອັນນີ້ປັນຜົນໃນງວດທຳອິດເນາະ ສຳລັບຄົນທີ່ວ່າຊື້ຊ່ອງມາຊ່ວງທຳອິດກ່ອນໜ້ານີ້ເນາະ ເຂົາເຈົ້າໄດ້ປັນຜົນໃນງວດທຳອິດເປັນທີ່ຮຽບຮ້ອຍແລ້ວເນາະ ໃນການຂາຍໃນເດືອນ 4 ທີ່ຜ່ານມາເນາະ. ຢ່າງທີ່ບອກເນາະວ່າເດືອນໜຶ່ງເພິ່ນປັນຜົນສອງຄັ້ງເນາະ ສຳລັບຄົນທີ່ວ່າເປັນເຈົ້າຂອງຊ່ອງເນາະ ຄືຮອບທຳອິດເນາະ ໃນວັນທີ ການຂາຍໃນຮອບທຳອິດກໍຄືໃນວັນທີ 1 ຫາວັນທີ 15 ເນາະ ປັນຜົນໄດ້ທີ່ 5,000 ກວ່າບາດເນາະ. ສຳລັບຮອບທີສອງເນາະ ຍອດຂາຍຫຼຸດລົງມາແດ່ເນາະ ໝາຍຄວາມວ່າເດືອນ 4 ນີ້ບໍ່ເຖິງ 10,000 ບາດ. ກໍແນ່ນອນແຫຼະເນາະທຸກຄົນເນາະ ການຄ້າການຂາຍມັນຈະມີເດືອນທີ່ໄດ້ຂາຍດີ ແລ້ວກໍເດືອນທີ່ອາດຈະບໍ່ໄດ້ຂາຍດີເນາະ. ເພາະສະນັ້ນແລ້ວເດືອນ 4 ທີ່ຜ່ານມາເນາະ ເຊິ່ງເປັນເດືອນທີ່ແບບວ່າຄົນພັກຫຼາຍທີ່ສຸດເນາະ ຄົນຫຼິ້ນຄົນທ່ຽວເນາະ ເປັນເທດສະການສົງການເນາະ ກໍຖືວ່າຍັງດີເດ້ນີ້ ທີ່ວ່າຍັງມີຍອດຂາຍໄດ້ລວມກັນແລ້ວກໍປະມານ 9,800 ບາດເນາະ 9,800 ບາດ ເກືອບແຕະໝື່ນເນາະ. ອັນນີ້ສຳລັບຄົນທີ່ວ່າມີໜຶ່ງຊ່ອງເດ້ທຸກຄົນເນາະ ມີໜຶ່ງຊ່ອງເນາະ ສຳລັບຄົນທີ່ວ່າຊື້ພຽງໜຶ່ງຊ່ອງເນາະ ກໍຍັງໄດ້ປັນຜົນຫຼາຍປານນີ້ເນາະ. ເຊິ່ງໂດຍທີ່ວ່າເຮົານະບໍ່ໄດ້ເຮັດຫຍັງເລີຍເນາະ ບໍລິສັດເປັນຄົນບໍລິຫານຈັດການເອງທຸກຢ່າງເນາະ. ແຕ່ວ່າບາງຄົນຢາກມີລາຍໄດ້ຫຼາຍກວ່າຫັ້ນເນາະ ອາດຈະຊື້ສອງຊ່ອງ ສາມຊ່ອງເນາະ ຫຼືວ່າຊ່ອງໜຶ່ງກໍປຽບເໝືອນຮ້ານໜຶ່ງ ສອງຮ້ານ ສາມຮ້ານນັ້ນແຫຼະທຸກຄົນເນາະ. ເຈົ້າຈະມີບ່ອນຜະລິດເງິນໃຫ້ກັບເຈົ້າສອງຮ້ານ ສາມຮ້ານ ໂດຍທີ່ເຈົ້າບໍ່ໄດ້ເຮັດຫຍັງເນາະ. ບາງຄົນກໍໄດ້ເຫັນວ່າມີສອງຊ່ອງກໍໄດ້ປັນຜົນເດືອນລະເກືອບ 20,000 ສຳລັບຄົນມີສາມຊ່ອງກໍໄດ້ປັນຜົນເດືອນລະກະເກືອບ 30,000 ເນາະ. ອັນນີ້ເປັນຕາລາງການໄລຟ໌ສົດຂາຍເຄື່ອງໃຫ້ເຮົາເນາະ. ເພິ່ນຈັດຕາລາງມາຄັກແນ່ ຄືເພິ່ນຂາຍຕະຫຼອດ 24 ຊົ່ວໂມງເນາະ. ອັນນີ້ເປັນສິນຄ້າທີ່ເຮົາມີເນາະ ມີຢູ່ທັງໝົດແປດໝວດໝູ່ດ້ວຍກັນເນາະ ມີຢູ່ທັງໝົດແປດໝວດໝູ່ດ້ວຍກັນ. ມີສະກິນແຄ ມີອາຫານແມ່ ແລະ ເດັກເນາະ ມີອາຫານສັດເນາະ ມີຂອງໃຊ້ສ່ວນຕົວ ມີເຄື່ອງປຸງ ມີຂະໜົມ ມີອາຫານ ແລ້ວກໍມີຂອງໃຊ້ໃນບ້ານ. ເຫັນບໍ່ທຸກຄົນ? ຕົວນີ້ພິເສດເພີ່ມຂຶ້ນມາເນາະ ເພາະວ່າອາຫານສັດກັບຂະໜົມເປັນອີ່ຫຍັງທີ່ຂາຍດີເນາະ ກໍເລີຍມາຈັດອີກ ມາໄລຟ໌ສົດອີກ ສອງຊ່ອງນີ້ເປັນຊ່ອງທີ່ແບບເພີ່ມເຂົ້າມາເນາະ ສິນຄ້າສອງຊະນິດນີ້ເນາະ. ອັນນີ້ເນາະ ເຮົາໄລຟ໌ສົດມີທັງພາກເຊົ້າເນາະ ພາກເຊົ້າກໍຄືເລີ່ມຕັ້ງແຕ່ 8 ໂມງເຊົ້າຮອດ 8 ໂມງແລງ ແລ້ວກໍພາກເດິກ ຮອບເດິກ ເຮົາຂາຍຕັ້ງແຕ່ 8 ໂມງແລງຮອດ 8 ໂມງເຊົ້າ ເຫັນບໍ່? ອັນນີ້ຄືຮ້ານຂອງເຮົາຂາຍຕະຫຼອດ 24 ຊົ່ວໂມງ ຄືຂາຍໃຫ້ຄົນທີ່ເປັນເຈົ້າຂອງ ຄົນທີ່ວ່າຊື້ເປັນເຈົ້າຂອງຊ່ອງຫັ້ນແຫຼະເນາະ. ມີຄົນຂາຍໃຫ້ເຈົ້າຕະຫຼອດ 24 ຊົ່ວໂມງ ຫາໃສໄດ້ຍາກທຸກຄົນເນາະ. ແລະທີ່ສຳຄັນເຮົາຂາຍຢູ່ທາງປະເທດໄທເນາະ. ຫຼາຍໆຄົນຄົງຈະຮູ້ເນາະ ປະຊາກອນໄທມີ 60 70 ລ້ານຄົນເນາະ. ປະຊາກອນເຂົາເຈົ້າຫຼາຍເນາະ. ແລ້ວກໍສິນຄ້າທີ່ເຮົາຂາຍເປັນສິນຄ້າທີ່ຈຳເປັນ ທີ່ວ່າທຸກຄົນຕ້ອງກິນຕ້ອງໃຊ້ເປັນປະຈຳຢູ່ແລ້ວຫັ້ນນະ. ຄົນເຂົາຫຼາຍ ຕະຫຼາດເຂົາກວ້າງ ກຳລັງແຮງໃນການຊື້ຂອງເຂົາກໍຫຼາຍເນາະ. ຖ້າວ່າເຮົາເປັນຄົນລາວນະ ຖ້າວ່າເຮົາມີທຸລະກິດອັນໃດອັນໜຶ່ງນະ ຢູ່ທາງປະເທດໄທນະ ມັນຈະມີຜົນດີຫຼາຍເນາະ ສຳລັບຄົນລາວເນາະ. ໃນການໄລຟ໌ແຕ່ລະຊ່ວງກໍຈະມີຄົນສຳຮອງໄວ້ເນາະ ຄົນສຳຮອງໄວ້ສອງຄົນເນາະ ຕອນເຊົ້າໜຶ່ງຄົນເນາະ ຕອນແລງພາກຄ່ຳ ຮອບເດິກນີ້ກໍໜຶ່ງຄົນເນາະ ມີຕົວສຳຮອງໄວ້ສັບປ່ຽນເນາະ. ເພາະວ່າບາງຕົວຫຼັກເນາະ ອາດຈະເຂົ້າຫ້ອງນ້ຳບໍຊີ້ນະ ຫຼືວ່າໄປກິນເຂົ້າກິນນ້ຳ ຈະໄດ້ມີຕົວສຳຮອງໄວ້ສັບປ່ຽນໃນຕອນທີ່ວ່າເຮົາໄປເຂົ້າຫ້ອງນ້ຳ ຫຼືວ່າໄປກິນເຂົ້າເນາະ. ນອກຈາກນັ້ນແລ້ວເນາະ ບໍລິສັດຍັງບໍ່ໄດ້ປ່ອຍໃຫ້ນັກໄລຟ໌ສົດເຮົາຂາຍພຽງລຳພັງເນາະ. ບໍລິສັດມີການຍິງແອັດທຸກໆວັນເນາະ. ອັນນີ້ເປັນຕົວຢ່າງເນາະ ໝວດແມ່ແລະເດັກເນາະ ບໍລິສັດມີການຍິງແອັດໄປແຕ່ລະມື້ເນຍປະມານ 24,000 ເນາະ. ຖາມວ່າຍິງແອັດໄປ 24,000 ໄດ້ກຳໄລເທົ່າໃດເນາະ? ໄດ້ຂາຍຢູ່ 117,000 ກວ່າບາດເນາະ ກຳໄລປະມານສີ່ເທົ່າເນາະ ເກືອບຫ້າເທົ່າ ໃນການທີ່ເຮົາຍິງແອັດໄປນະເນາະ. ບາງສິນຄ້າຍິງແອັດໄປ 37,000 ເນາະ ແຕ່ໄດ້ຂາຍໄປ 160,000 ອັນນີ້ກໍສີ່ເທົ່າກວ່າເນາະ. ສັດລ້ຽງບາດນີ້ ຍິງແອັດໄປ 23,000 ໄດ້ຂາຍໄປ 137,000 ເນາະ ກຳໄລຫ້າເທົ່າປາຍ ເກືອບຫົກເທົ່າເນາະທຸກຄົນ. ອັນນີ້ຄືສິ່ງທີ່ບໍລິສັດເຮັດ ຄືນອກຈາກໄລຟ໌ສົດຂາຍເຄື່ອງໃຫ້ເຈົ້າຕະຫຼອດ 24 ຊົ່ວໂມງແລ້ວ ເຊິ່ງຫາໃສໄດ້ຍາກອີ່ຫຼີເນາະ ຫາໃສໄດ້ຍາກອີ່ຫຼີ. ບໍລິສັດມີການຍິງແອັດເນາະ ເພື່ອເຮັດໃຫ້ຍອດຂາຍໃຫ້ມັນໄດ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້ເນາະ. ໃນເມື່ອວ່າຍອດຂາຍຫຼາຍທີ່ສຸດ ເຮົາກໍໄດ້ຫຼາຍເຊັ່ນດຽວກັນເນາະ ບໍລິສັດກໍໄດ້ຫຼາຍຄືກັນເນາະ. ຕ່າງຄົນຕ່າງໄດ້ເນາະ ຄົນຂາຍໄດ້ຫຼາຍ ເຮົາກໍໄດ້ຫຼາຍຄືກັນ. ນອກຈາກນັ້ນເນາະ ສຳລັບຄົນທີ່ວ່າຢາກມີລາຍໄດ້ຈາກຊ່ອງທາງອື່ນໆເນາະ ສາມາດສະໝັກເຂົ້າໄປເປັນພະນັກງານໄລຟ໌ສົດຂອງທາງບໍລິສັດໄດ້ທຸກຄົນເນາະ. ຄືຊ່ອງໜຶ່ງເນາະ ຈະມີພະນັກງານໄລຟ໌ສົດນະ ປະຈຳຢູ່ສອງຄົນເນາະ ມີຕອນເຊົ້າໜຶ່ງຄົນ ແລ້ວກໍຕອນເດິກໜຶ່ງຄົນເນາະ. ຈຳນວນຊົ່ວໂມງໃນການໄລຟ໌ນີ້ 12 ຄົນຕໍ່ກະ ຕໍ່ຊົ່ວໂມງ ຕໍ່ຄົນເນາະ ທຸກຄົນ. ຖາມວ່າເມື່ອຍບໍ່? ເມື່ອຍຢູ່ເດ້ທຸກຄົນເນາະ ແຕ່ວ່າກໍລຶ້ງໆໄປເນາະ ມັນບໍ່ເປັນວຽກທີ່ໜັກໜາຫຍັງຫຼາຍເນາະ ເພາະວ່ານັ່ງຢູ່ກັບທີ່ແລ້ວກໍໄລຟ໌ສົດເນາະ. 12 ຊົ່ວໂມງຈະມີພະນັກງານສຳຮອງເນາະ ຜັດປ່ຽນເພື່ອໃຫ້ພະນັກງານໄລຟ໌ໄດ້ເຂົ້າຫ້ອງນ້ຳເນາະ ພັກເຂົ້າຫ້ອງນ້ຳ ຫຼື ຮັບປະທານອາຫານເນາະ. ພະນັກງານໄລຟ໌ໃນຊ່ອງນັ້ນໆ ພະນັກງານໄລຟ໌ຈະໄດ້ໄລຟ໌ໃນຊ່ອງນັ້ນໆ ຈົນກວ່າຈະມີການປ່ຽນແປງເນາະ ຄືຂາຍອັນໃດກໍຂາຍອັນນັ້ນໄປເລື້ອຍໆເນາະ ຈົນກວ່າຈະມີການປ່ຽນແປງ. ບັດນີ້ຄ່າຕອບແທນເດ້ເນາະ ເພິ່ນໃຫ້ເປັນເງິນເດືອນເນາະ ເດືອນລະ 9,000 ບາດຕໍ່ເດືອນເນາະ. ອັນນີ້ບໍ່ລວມຄ່າຄອມມິດຊັນເດີ ຄັນຖ້າວ່າເຈົ້າຂາຍໄດ້ຫຼາຍເນາະ ເຈົ້າຈະໄດ້ຮັບຄ່າຄອມມິດຊັນເພີ່ມເຕີມຂຶ້ນໄປຕື່ມເນາະ. ອັນນີ້ຕາຍຕົວ ຢາກບໍ່ຢາກຄືໄດ້ຢູ່ແລ້ວເນາະ ຄືເດືອນລະ 10,000 ບາດເນາະ. ແລ້ວກໍຍັງມີຄ່າຄອມມິດຊັນຕາມລຳດັບຄະແນນຂອງຜົນງານອີກເນາະ ມີຄ່າຄອມມິດຊັນສອງຕໍ່ເນາະ. ອັນນີ້ຄືສຳລັບຜູ້ໃດເນາະ ທີ່ວ່າຢາກໄປໄລຟ໌ສົດ ເປັນພະນັກງານໄລຟ໌ສົດຢູ່ທາງບໍລິສັດ ກໍສາມາດໄປໄດ້ເຊັ່ນດຽວກັນເນາະ. ອັນນີ້ເປັນສິນຄ້າຂອງເຮົາເນາະ ຢ່າງທີ່ບອກເນາະ ວ່າເຮົາຂາຍສິນຄ້າຢູ່ທັງໝົດແປດໝວດໝູ່ດ້ວຍກັນເນາະ ມີທຸກຢ່າງເນາະ ເຊິ່ງລ້ວນແລ້ວແຕ່ເປັນສິນຄ້າທີ່ແບບວ່າຄົນຕ້ອງກິນຕ້ອງໃຊ້ເປັນປະຈຳຢູ່ແລ້ວຫັ້ນນະເນາະ. ແລ້ວກໍທີ່ສຳຄັນກວ່າຫັ້ນເນາະ ສິນຄ້າຂອງເຮົາທຸກຢ່າງໄດ້ລາຄາໂຮງງານເນາະ ເຮົາສາມາດຂາຍຖືກກວ່າຮ້ານອື່ນໆເນາະ. ເພາະສະນັ້ນແລ້ວການຂາຍເຄື່ອງຂອງເຮົານະ ມັນບໍ່ເປັນເລື່ອງຍາກເນາະ. ອັນນີ້ອາຫານໝູ ອາຫານໝາ ອາຫານເປັດ ອາຫານໄກ່ ອາຫານປູ ອາຫານປາ ເຮົາຂາຍໝົດທຸກຢ່າງເນາະທຸກຄົນເນາະ. ປາແດກ ແປ້ງນົວ ນ້ຳປູ ນ້ຳປາ ນ້ຳມັນເນາະ. ບັດນີ້ມາເວົ້າເຖິງເລື່ອງສິ່ງສຳຄັນເນາະ ທີ່ວ່າເຮົາຄວນສຶກສາກ່ອນທີ່ວ່າຈະລົງທຶນໃນການເຮັດທຸລະກິດອັນໃດອັນໜຶ່ງກໍແລ້ວແຕ່ເນາະ. ແນ່ນອນແຫຼະ ຕ້ອງມີຄວາມປອດໄພທີ່ສຸດເນາະ ແລ້ວກໍຄຸ້ມຄ່າທີ່ສຸດ ແລ້ວກໍສະບາຍທີ່ສຸດເນາະ. ເຊິ່ງວ່າມັນມີໃນທຸລະກິດຂອງ Selection ເນາະ ທີ່ວ່າແນະນຳໄປເມື່ອກີ້ນີ້ເນາະ ການຊື້ຫຸ້ນ 500 ຫຸ້ນເນາະ ແຖມຟຣີອີກ 500 ຫຸ້ນເນາະ ແລ້ວກໍໄດ້ຮ້ານຄ້າ ເຊິ່ງຈະໄດ້ປັນຜົນທຸກໆເດືອນເນາະ. ຕົວນີ້ຄືແບບວ່າປອດໄພທີ່ສຸດ ຄຸ້ມຄ່າທີ່ສຸດ ແລ້ວກໍສະບາຍທີ່ສຸດ. ບັດນີ້ຢາກຮູ້ວ່າມັນປອດໄພແນວໃດທຸກຄົນເນາະ. ກ່ອນຈະຮູ້ວ່າປອດໄພຫຼືບໍ່ປອດໄພ ຂ້າພະເຈົ້າຂໍແນະນຳໃຫ້ຮູ້ຈັກກັບບໍລິສັດຢ່າງເປັນທາງການເນາະ. ບໍລິສັດຂອງເຮົາມີຊື່ວ່າບໍລິສັດສະຫຍາມ Selection ເນາະ ເຊິ່ງກໍ່ຕັ້ງມາຕັ້ງແຕ່ປີ 2022 ທີ່ຜ່ານມາເນາະ. ປັດຈຸບັນນີ້ກໍມີອາຍຸຢູ່ 2 ປີກວ່າໆເທົ່ານັ້ນເດ້ທຸກຄົນເນາະ. ຈາກທີ່ເມື່ອກ່ອນເຮົາເປັນບໍລິສັດທີ່ວ່າຮັບເຮັດການຕະຫຼາດ ແລ້ວກໍໂຄສະນາໃຫ້ກັບແບຣນສິນຄ້າຊື່ໆທຸກຄົນ. ໃນເມື່ອກ່ອນເປັນຈັ່ງຊັ້ນເນາະ ຮັບເຮັດໂຄສະນາໃຫ້ບໍລິສັດອື່ນໆຊື່ໆ ທີ່ວ່າເຂົາເຈົ້າຜະລິດສິນຄ້ານັ້ນສິນຄ້ານີ້ອອກມາເນາະ ຫຼືວ່າບໍລິການນັ້ນບໍລິການນີ້ເນາະ ໃຫ້ເຮົາເຮັດໂຄສະນາ ເຮັດການຕະຫຼາດໃຫ້ກັນກັບເຂົາເຈົ້າເນາະ. ແຕ່ວ່າປັດຈຸບັນນີ້ເນາະ ເຮົາໄດ້ມີການເຊັນສັນຍາ MOU ກັບທາງບໍລິສັດຟາມສຸກໃຈເນາະ ເຊິ່ງເປັນບໍລິສັດມະຫາຊົນເນາະ. ບໍລິສັດນີ້ເປັນບໍລິສັດທີ່ຜະລິດສິນຄ້າກ່ຽວກັບປະເພດຂອງສິນຄ້າ OTOP ເນາະ. ເຮົາກໍເລີຍໄປຂໍຈັບມືເຊັນສັນຍາກັບເຂົາເນາະ ເພື່ອມາເຮັດໂປຣເຈັກຮ້ານຄ້າຊຸມຊົນນີ້ເນາະ ຮ່ວມກັນກັບເຂົາເນາະ. ເຊິ່ງວ່າເຮົາໄດ້ເຊັນສັນຍາຕັ້ງແຕ່ປະມານວັນທີ 24 25 ເດືອນ 12 ປີກາຍນີ້ເນາະ ກໍເລີຍເລີ່ມຈັດຕັ້ງໂປຣເຈັກນີ້ ເລີ່ມຕັ້ງແຕ່ເດືອນ 1 ປີນີ້ແຫຼະເປັນຕົ້ນມາເນາະ. ກໍຖືວ່າໄວຫຼາຍເດ້ທຸກຄົນເນາະ ພຽງແຕ່ 4-5 ເດືອນເນາະ ພຽງແຕ່ 4-5 ເດືອນເນາະ ທີ່ເຮົາເຮັດມານີ້ ເຮັດໃຫ້ຫຼາຍໆຄົນທີ່ວ່າມີຊ່ອງເນາະ ເລີ່ມໄດ້ປັນຜົນໃນງວດທຳອິດກັນແລ້ວເນາະ. ເຊິ່ງວ່າປັດຈຸບັນນີ້ເນາະ ເຮົາມີຫ້ອງໄລຟ໌ສົດຢູ່ທັງໝົດຢູ່ 10 ຫ້ອງໄລຟ໌ສົດເທົ່ານັ້ນເນາະ ແລ້ວກະຕອນນີ້ກຳລັງສ້າງເພີ່ມມາອີກ 30 ກວ່າຫ້ອງເນາະ 30 ກວ່າຫ້ອງເນາະ ເຊິ່ງຈະໃຊ້ເວລາອີກ 20 ກວ່າມື້ເທົ່ານັ້ນເນາະ 20 ກວ່າມື້ເທົ່ານັ້ນເນາະ 30 ຫ້ອງນີ້ກໍຊິສຳເລັດເນາະ. ໃຫ້ທຸກທ່ານລອງຄິດເອົາເນາະວ່າ ຕອນນີ້ເຮົາມີຫ້ອງໄລຟ໌ສົດພຽງແຕ່ 10 ຫ້ອງເນາະ ເຮົາຍັງສາມາດປັນຜົນໃຫ້ກັບເຈົ້າຂອງຊ່ອງທີ່ວ່າຊື້ຮ້ານ ຊື້ຊ່ອງກັບເຮົານັ້ນໄດ້ເດືອນລະເກືອບ 10,000 ບາດເນາະ 9,000 ບາດເນາະ. ເດືອນ 4 ນີ້ເປັນເດືອນທີ່ແບບວ່າ ຄືຢ່າງທີ່ບອກແຫຼະ ຄົນພັກຫຼາຍເນາະ ກໍເລີຍເຮັດໃຫ້ຍອດຂາຍອາວຕົກແດ່ເນາະ ຈາກທີ່ວ່າເຮົາຕັ້ງໄວ້ກໍຄືປະມານເດືອນລະ 10,000 ບາດເນາະ. ຖ້າເບິ່ງເດືອນ 5 ນີ້ກຳລັງຈະອອກມາໄວໆນີ້ເນາະທຸກຄົນເນາະ. ໂອເຄເນາະ ມາຮອດນີ້ເນາະ ດຽວບໍລິສັດສະຫຍາມຊີເລັກຊັນມີອາຄານສຳນັກງານຕັ້ງຢູ່ເທິງພື້ນທີ່ຂອງຕົວເອງເນາະ ເຊິ່ງສະເພາະພື້ນທີ່ ຫຼືວ່າເນື້ອທີ່ຂອງຕົວເອງນີ້ນະ ມີປະມານຢູ່ 20 ກວ່າໄຮ່ເນາະ ຕັ້ງຢູ່ໃຈກາງກະເສດນະວະມິນເນາະ ຢູ່ກຸງເທບມະຫານະຄອນເນາະທຸກຄົນເນາະ. ສະເພາະພື້ນທີ່ ຫຼືວ່າເນື້ອທີ່ຊື່ໆນີ້ນະທຸກຄົນ ມີມູນລະຄ່າຫຼາຍພັນລ້ານບາດເລີຍທຸກຄົນ ມີມູນລະຄ່າຫຼາຍພັນລ້ານບາດ. ອັນນີ້ເປັນຂອງບໍລິສັດເຮົາເອງເລີຍ ບໍ່ມີການເຊົ່າ ບໍ່ມີການອີ່ຫຍັງນຳຜູ້ໃດທັງນັ້ນເນາະ ທຸກຢ່າງທີ່ສ້າງຂຶ້ນມານີ້ປອດເງິນກູ້ 100% ເນາະ. ອັນນີ້ທາງດ້ານໜ້າເນາະ ທາງດ້ານໜ້າ ຍ່າງເຂົ້າມານີ້ທຸກຄົນເນາະ ບໍ່ຕ່ຳກວ່າ 10 ນາທີເນາະ 20 ກວ່າໄຮ່ທຸກຄົນ ຍ່າງເຂົ້າມາແຕ່ປາກຫ້ອມນະທຸກຄົນ. ອັນນີ້ຄືພື້ນທີ່ທັງໝົດຂອງບໍລິສັດທຸກຢ່າງເນາະ ທີ່ວ່າພ້ອມທີ່ຈະຂະຫຍາຍກິດຈະການຂອງເຮົານະ. ບັດນີ້ຂໍແນະນຳໃຫ້ຮູ້ຈັກປະທານບໍລິສັດຄົນທຳອິດຂອງເຮົາກ່ອນເນາະ. ປະທານບໍລິສັດຄົນທຳອິດຂອງເຮົາມີຊື່ວ່າທ່ານ ທັດສະ ໄຊປານີເນາະ ເຊິ່ງເພິ່ນເປັນປະທານສະມາຄົມລົດປໍເຊ່ຂັບແຫ່ງປະເທດໄທ. ອັນນີ້ຄືຊື່ສຽງທີ່ເພິ່ນມີເນາະ ເພິ່ນເປັນຄົນມີໜ້າມີຕາໃນສັງຄົມໄທເນາະ. ສະມາຄົມລົດປໍເຊ່ຂັບນີ້ ຄັນຈະວ່າໄປແລ້ວເນາະ ກໍເປັນສະມາຄົມໜຶ່ງເນາະ ທີ່ວ່າລວບລວມສະເພາະຄົນລ່ຳຄົນລວຍທີ່ວ່າປະສົບຜົນສຳເລັດໃນທຸລະກິດຕ່າງໆ ເຂົ້າມາຮ່ວມກັນຢູ່ໃນສະມາຄົມໂຕນີ້ທຸກຄົນເນາະ. ແລະທີ່ສຳຄັນກວ່າຫັ້ນກໍຄືປະທານຂອງເຮົານະ ເປັນເຖິງປະທານສະມາຄົມລົດປໍເຊ່ຂັບ. ອັນນີ້ຄິດເອົາເນາະທຸກຄົນເນາະວ່າ ເພິ່ນເປັນຄົນທີ່ວ່າໜ້ານັບໜ້າຖືຕາຂະໜາດໃດເນາະ. ນອກຈາກນັ້ນເນາະ ເພິ່ນຍັງຖືວ່າເປັນບຸກຄົນໜຶ່ງເນາະ ທີ່ວ່າປະສົບຜົນສຳເລັດໃນທຸລະກິດອະສັງຫາເນາະ ເຊິ່ງວ່າມີຊັບສິນມູນລະຄ່າຫຼາຍກວ່າ 1,000 ລ້ານບາດເນາະ ສະເພາະສ່ວນຕົວຂອງເພິ່ນເນາະ. ແລ້ວກໍເພິ່ນກໍຍັງຖືວ່າເປັນນັກລົງທຶນລາຍໃຫຍ່ເນາະ ໃນຫຼາຍໆທຸລະກິດທີ່ວ່າຢູ່ໃນຕະຫຼາດຫຼັກຊັບເນາະ. ອັນນີ້ຄືແບັກກຣາວຂອງປະທານບໍລິສັດຄົນທຳອິດຂອງເຮົາເດີທຸກຄົນເນາະ. ອັນນີ້ຄືຂະບວນລົດຄາລາວານເນາະ ທີ່ວ່າເພິ່ນຈັດທຣິບເປັນປະຈຳເນາະ ເຊິ່ງວ່າຢູ່ໃນຂະບວນລົດນີ້ກໍອາດຈະມີລົດຂອງເຈົ້າຂອງໂຮງງານນັ້ນໂຮງງານນີ້ ເຈົ້າຂອງກິດຈະການນັ້ນກິດຈະການນີ້ເນາະ ເຈົ້າຂອງທຸລະກິດນັ້ນທຸລະກິດນີ້ເນາະ ທີ່ວ່າຢູ່ໃນສະມາຄົມຂອງເພິ່ນນີ້ ທຸກໆຄົນແນ່ນອນແຫຼະວ່າຮູ້ຈັກເພິ່ນເປັນຢ່າງດີເນາະ. ສິນຄ້າທີ່ເຮົາຂາຍຢູ່ໃນຮ້ານຂອງເຮົານະ ເຮົາໄດ້ລາຄາໂຮງງານ ກໍຍ້ອນວ່າບັນດາຄົນທີ່ວ່າຢູ່ໃນສະມາຄົມຂອງເພິ່ນແຫຼະ ເປັນເຈົ້າຂອງໂຮງງານນັ້ນໂຮງງານນີ້ເນາະ ເຮົາຈຶ່ງໄດ້ລາຄາໂຮງງານເນາະ. ອັນນີ້ກໍເລີຍເຮັດໃຫ້ເຮົາໄດ້ຮັບຜົນປະໂຫຍດຈາກການຂາຍເຄື່ອງຂອງເຮົາເນາະ ເພາະວ່າເພິ່ນມີຄອນເນັກຊັນທີ່ດີກັບບັນດາຫົວໜ່ວຍທຸລະກິດຕ່າງໆ ທີ່ວ່າມີຢູ່ໃນທາງປະເທດໄທເນາະ. ບັດນີ້ຂໍແນະນຳໃຫ້ຮູ້ຈັກປະທານຄົນທີສອງຂອງເຮົາກ່ອນເນາະ. ປະທານຄົນທີສອງມີຊື່ວ່າ ດຣ. ປິຍະສຸນີ ປາສາດທອງໂອສົດເນາະ. ທ່ານນີ້ກໍບໍ່ທຳມະດາທຸກຄົນເນາະ ເຊິ່ງວ່າເປັນພັນລະຍາຂອງເພິ່ນເອງເນາະ ເປັນພັນລະຍາຂອງທ່ານ ທັດສະ ໄຊປານີເນາະ. ເຊິ່ງວ່າ ດຣ. ປິຍະສຸນີ ປາສາດທອງໂອສົດນີ້ ນາມສະກຸນນີ້ຖືວ່າເປັນນາມສະກຸນອະພິມະຫາເສດຖີເລີຍແຫຼະທຸກຄົນເນາະ ປາສາດທອງໂອສົດເນາະ. ເຊິ່ງຕະກຸນຂອງເພິ່ນນີ້ຕິດອັນດັບເຈັດຂອງປະເທດໄທເນາະ ຕິດອັນດັບເຈັດຂອງປະເທດໄທ ມີຊັບສິນມູນລະຄ່າຫຼາຍແສນລ້ານບາດທຸກຄົນເນາະ. ຕະກຸນຂອງເພິ່ນນີ້ມີທຸລະກິດຫຍັງເນາະ ທີ່ວ່າເປັນທີ່ຮູ້ຈັກ ກໍຄືທຸລະກິດຂອງໂຮງໝໍກຸງເທບເນາະ ເຊິ່ງປັດຈຸບັນນີ້ມີສາຂາຢູ່ເກືອບທົ່ວປະເທດໄທເນາະ ມີ 53 ສາຂາເນາະ. ແລ້ວກໍນອກຈາກນັ້ນເນາະ ເພິ່ນຍັງມີທຸລະກິດອີກທຸລະກິດໜຶ່ງ ກໍຄືທຸລະກິດຂອງໂຮງງານຜະລິດຢາປາສາດທອງໂອສົດເນາະ ເຊິ່ງ ດຣ. ປິຍະສຸນີນີ້ເພິ່ນເປັນຄົນບໍລິຫານຈັດການດ້ວຍຕົວຂອງເພິ່ນເອງເນາະ ແລ້ວກໍປະສົບຜົນສຳເລັດໃນທຸລະກິດໂຕນີ້ເນາະ. ເຊິ່ງວ່າປັດຈຸບັນນີ້ເພິ່ນກໍມີຊັບສິນມູນລະຄ່າຫຼາຍໝື່ນລ້ານບາດເນາະ ສະເພາະສ່ວນຕົວຂອງເພິ່ນເນາະ ອັນນີ້ເນາະ. ແລ້ວກະນອກຈາກນັ້ນເນາະ ເຮົາຍັງໄດ້ CEO ເນາະ ເຊິ່ງວ່າເປັນຄົນໜຸ່ມນ້ອຍເນາະ ອາຍຸນ້ອຍຮ້ອຍລ້ານເລີຍກໍວ່າໄດ້ເນາະ. ເຊິ່ງວ່າ CEO ຂອງເຮົານີ້ມີຊື່ວ່າທ່ານ ນົບພະວິນ ກິດຕິລັດໄພສານເນາະ ຫຼືວ່າ CEO ໄອເນາະ. ເຊິ່ງວ່າເພິ່ນມີປະສົບການໃນການເຮັດທຸລະກິດອອນລາຍນີ້ໂດຍສະເພາະທຸກຄົນເນາະ ມີປະສົບການມາບໍ່ຕ່ຳກວ່າ 13 ປີ. ອັນນີ້ຄືປະສົບການຂອງເພິ່ນເນາະ ເພິ່ນອາຍຸພຽງແຕ່ 32 ປີຕົ້ນໆເນາະ ແຕ່ວ່າມີປະສົບການເຖິງ 13 ປີ. ມີບໍລິສັດເປັນຂອງຕົວເອງມີຢູ່ຫົກບໍລິສັດດ້ວຍກັນເນາະ ເຊິ່ງແຕ່ລະບໍລິສັດຂອງເພິ່ນເນາະ ກໍລ້ວນແລ້ວແຕ່ກ່ຽວກັບອອນລາຍທັງນັ້ນເນາະ ແລ້ວກໍປະສົບຜົນສຳເລັດໃນແຕ່ລະບໍລິສັດເນາະ. ເຊິ່ງວ່າເພິ່ນມາບໍລິຫານຈັດການຊີເລັກຊັນນີ້ ເພື່ອເປົ້າໝາຍຫຼັກໆກໍຄືເນາະ ຕ້ອງເຂົ້າສູ່ຕະຫຼາດຫຼັກຊັບໃຫ້ໄດ້ເນາະ ແລ້ວກະອອນລາຍທີ່ເຮົາເຮັດນີ້ເນາະ ເຮົາຈະເປັນອຸດສາຫະກຳອອນລາຍທີ່ໃຫຍ່ທີ່ສຸດຂອງປະເທດໄທເນາະ. ອັນນີ້ຄືເປົ້າໝາຍທີ່ຕັ້ງໄວ້ເນາະ ເພາະວ່າຕອນນີ້ເນາະ ເຮົາກຳລັງສ້າງຫ້າງໄລຟ໌ສົດຂາຍເຄື່ອງອອນລາຍເນາະ ເຊິ່ງເປັນຫ້າງ ຫຼືວ່າເປັນແຫ່ງທຳອິດເນາະ ຂອງປະເທດໄທເນາະ ທີ່ເຮົາກຳລັງເຮັດຢູ່ໃນປັດຈຸບັນເນາະ. ນອກຈາກນັ້ນແລ້ວ ເຮົາຍັງມີທີມຜູ້ບໍລິຫານທີ່ອາຍຸໜຸ່ມນ້ອຍທັງນັ້ນນະທຸກຄົນເນາະ ອາຍຸການໃຊ້ງານອີກດົນເນາະທຸກຄົນເນາະ. ຄົນທຳອິດນີ້ມີຊື່ວ່າຄຸນເຂມມະລັດ ທອງລັດເນາະ ເຊິ່ງ ຫຼືວ່າເອີ້ນສັ້ນໆວ່າອາຈານເຂມເນາະ ເຊິ່ງບຸກຄົນທ່ານນີ້ເພິ່ນເກັ່ງໃນດ້ານຂອງອອບລາຍມາເກັດຕິງເນາະ ແລ້ວກະເກັ່ງທາງດ້ານຂອງອອນລາຍເຊັ່ນດຽວກັນເນາະ. ແລ້ວກະເພິ່ນເປັນບຸກຄົນໜຶ່ງເນາະ ທີ່ວ່າສອນວຽກສອນງານສະມາຊິກທຸກຄົນໃນແຕ່ລະວັນເນາະ ແລ້ວກະເປັນຄົນທີ່ວ່າໃກ້ຊິດຄຸກຄີກັບສະມາຊິກທຸກໆຄົນເນາະ ທີ່ສຸດແລ້ວກໍວ່າໄດ້ເນາະ. ແລ້ວກະຄົນທີສອງນີ້ມີຊື່ວ່າອາຈານປອມປອມເນາະ ເຊິ່ງວ່າບຸກຄົນທ່ານນີ້ນີ້ ເພິ່ນກໍເກັ່ງໃນດ້ານຂອງລະບົບເນາະ ລະບົບຕ່າງໆເນາະ ທີ່ວ່າເຮົາໃຊ້ໃນຊີເລັກຊັນເນາະ ກໍຢູ່ໃນການຄວບຄຸມດູແລຂອງເພິ່ນເນາະ ແລ້ວກະເລື່ອງຂອງເງິນໆທອງໆເນາະ ທີ່ເຮົາຖອນຄ່າຄອມມິດຊັນຫຍັງຕ່າງໆເນາະ ກະໄດ້ມາຈາກເພິ່ນເນາະ ເພິ່ນເປັນຄົນເບີກຖອນໃຫ້ເຮົາທຸກຢ່າງເນາະ. ແລ້ວກະຄົນທີສາມນີ້ເນາະ ມີຊື່ວ່າໝໍອອບເນາະ ໝໍອອບນີ້ເກັ່ງໃນດ້ານຂອງອອນລາຍເນາະ ເຊິ່ງເພິ່ນຮັບຜິດຊອບເລື່ອງຂອງການຍິງແອັດທຸກມື້ນີ້ແຫຼະທຸກຄົນເນາະ ເຮັດໃຫ້ເຮົາມີຜົນກຳໄລຈາກການຍິງແອັດທຸກໆມື້ນີ້ ກໍເກີດຍ້ອນໝໍອອບນີ້ເນາະ. ອັນນີ້ເນາະ ຄືຂໍ້ມູນທັງໝົດເນາະ ທີ່ວ່າໄດ້ກ່າວມາທັງໝົດເນາະ ທີ່ໄດ້ກ່າວມາທັງໝົດຫັ້ນແຫຼະເນາະທຸກຄົນເນາະ. ເຊິ່ງບອກໄດ້ເລີຍວ່າ ເງິນ 60,000 ບາດທີ່ລົງທຶນກັບທຸລະກິດນີ້ໄປນະ ເປັນທຸລະກິດທີ່ປອດໄພທີ່ສຸດ, ຄຸ້ມຄ່າທີ່ສຸດ ແລະກະສະບາຍທີ່ສຸດເນາະ. ຂ້າພະເຈົ້າເວົ້າໄດ້ເລີຍວ່າ ທຸລະກິດນີ້ເປັນທຸລະກິດທີ່ປອດໄພທີ່ສຸດ, ຄຸ້ມຄ່າທີ່ສຸດ ແລະກະສະບາຍທີ່ສຸດໃນເວລານີ້ເນາະ. ໂອເຄເນາະ ສຳລັບຄລິບນີ້ຂ້າພະເຈົ້າກໍຂໍຈົບໄວ້ພຽງເທົ່ານີ້ແລ້ວເນາະທຸກຄົນເນາະ. ຂໍຂອບໃຈເນາະ ສຳລັບການຮັບຊົມຕັ້ງແຕ່ຕົ້ນຈົນຈົບເນາະ. ຖ້າສົນໃຈເນາະ ຕິດຕໍ່ເຂົ້າມາເນາະ, ມີເວລາຮອດວັນທີ 30 ພຶດສະພານີ້ເທົ່ານັ້ນເນາະ. ຂໍຂອບໃຈເນາະທຸກຄົນເນາະ. ສະບາຍດີ.